ນຄວາມສະຫງົບແຂວງຈຳປາສັກ ຈັບຕົວແກ້ງສະແກມເມີໄດ້ 50 ຄົນ ຢູ່ບ້ານພັກເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ. ປ້ອງກັນຄວາມສະຫງົບແຂວງຈຳປາສັກລາຍງານວ່າ ວັນທີ 11 ມິຖຸນາ 2026 ເວລາ 9 ໂມງ 30 ນາທີ, ເຈົ້າໜ້າທີ່ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານປ້ອງກັນຄວາມສະຫງົບແຂວງຈຳປາສັກ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນຕ້ອງສົງໄສມີພຶດຕິກຳກໍ່ອາຊະຍາກຳຜ່ານລະບົບຄອມພິວເຕີ ຫຼື ສະແກມເມີ ຢູ່ເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈາກນັ້ນ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ປະສານສົມທົບກັບກອງບັນຊາການປ້ອງກັນຄວາມສະຫງົບເມືອງບາຈຽງຈະເລີນສຸກ ແລະ ພາກສ່ວນກ່ຽວຂ້ອງ ເຂົ້າກວດກາເປົ້າໝາຍຢູ່ເຮືອນພັກແຫ່ງໜຶ່ງໃນເຂດດັ່ງກ່າວ. ຜ່ານການປະຕິບັດການ, ເຈົ້າໜ້າທີ່ສາມາດຈັບຕົວຜູ້ຖືກຫາທັງໝົດ 50 ຄົນ, ມີສອງສັນຊາດຄື ສັນຊາດຈີນ 48 ຄົນ ແລະ ສັນຊາດລາວສອງຄົນ. ສ່ວນເຄື່ອງຂອງທີ່ຍຶດໄດ້ມີຄອມພິວເຕີຕັ້ງໂຕະ 32 ໜ່ວຍ, ໂທລະສັບມືຖື 152 ເຄື່ອງ ແລະ ອຸປະກອນຮັບໃຊ້ອື່ນໆອີກຈຳນວນໜຶ່ງ. ປັດຈຸບັນ, ຜູ້ຖືກຫາພ້ອມຂອງກາງທັງໝົດແມ່ນຖືກກັກຕົວໄດ້. ເຈົ້າໜ້າທີ່ວິຊາສະເພາະຈະດຳເນີນການສືບສວນສອບສວນເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ.